ລັງລັດປາໃຫຍ່ຕອນນີ້ ມີຊັອດເດັດ ຊັອດເດັດປາໃຫຍ່. ມານີ້ລະນີ້ ມັນລົງຈາກ ນີ້ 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 ມັນຊິໄປພຸ້ນເລີຍ. ລະວັງນະນ້ອງ ບໍ່ແມ່ນ ພຸ້ນ ພຸ້ນ ມັນຕະຂຽວ ນັ້ນ ທາງໜ້ານີ້ ທາງກາງນີ້ ເອົາໂລດ ເອົາໂລດ ບ່ອນກາງນີ້ ນັ້ນແຫຼະ ເອົາເບິ່ງບາດນີ້. ນ້ຳມັນຂຸ່ນ ເຂົ້າຕິ ເຂົ້າຕິ. ເບິ່ງ ໄປລະ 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 ໂອ້ຍ ຢູ່ໃນແຫບໍ່ຫຼືອອກບໍ່ ມັນບຶດໆໆຢູ່. ຕຽມມາແຫ ໂອ້ຍ ຍັງ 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 ຢູ່ໃນແຫ ເອົາແຫໂຕນັ້ນມາ ເອົາແຫໂຕນັ້ນມາ ບໍ່ຕ້ອງຊ້ອນ ບໍ່ຊ້ອນກໍໄດ້ ບໍ່ຊ້ອນກໍໄດ້ ຕິກຕີນ ໂຍມເຂົ້າ ໂຍມເຂົ້າ ຢູ່ແລ້ວ ຢູ່ແລ້ວ ເອົາມັນອອກອີກ ເອົາອີກ ເຢັນໆ ເນາະ ບໍ່ຕຶກກໍໄດ້ ບໍ່ຕຶກກໍໄດ້ ມີແຕ່ດາແຫຕຽມໄວ້ໂລດ ດາແຫຕຽມໄວ້ ແຫເຂົ້າກາງ ໂນ່ນ ສະບາຍ ມັນລົງ ມັນລົງ ຄ່ອຍເຂົ້າໄປ ຢຽບເຂົ້າໄປເດີ. ໄດ້ ນັ້ນ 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 ນັ້ນແຫຼະ ເພິ່ນວ່າໄລ່ ເຮັດໄດ້ ນັ້ນ ໂອ້ ຖ່າຍ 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 ນີ້ແຫຼະ ມີເຮແລ້ວມື້ນີ້ນະ ມີເຮແລ້ວ. ມີເຮ ມີເຮ ວ່າໝົດໄຟກຸ້ມໆໄປເນາະ. ມັນຄັກເນາະ ເລີຍໄດ ໄຟກຸ້ມໄປເລີຍ. ມາເດີ ມາເດີ ຜູ້ໃດໄລຟ໌ສົດຢູ່ຂ້າງເທິງນະ ໝານນະມື້ນີ້. ເອີຍ ຕົວນີ້ແລ້ວເຮົາໄລ່ນະ ຕົວນີ້ແລ້ວ ປາໄນໃຫຍ່ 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 ນີ້ ນີ້ ປະມານຈັກໂລເນາະນີ້ນະ. ໂອ້ຍ ກວ່າບັກອາມກັບປາມກໍສ່ຳກັນ. ອໍ ເຈົ້າແມ່ໄຂ່ ບໍ່ສົດແລ້ວປາຕົວນີ້ ປາໄຂ່ອີກແລ້ວ ບໍ່ສົດ ໜັກຂະໜາດ ມີມາຈັກ 5 ໂລແລ້ວ. ປາໃຫຍ່ ປາໃຫຍ່ ປາໃຫຍ່.